ກາບທັກທາຍສະບາຍດີຕອນເຊົ້າພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕາ Channel. ມື້ນີ້ກໍຊິພາພີ່ນ້ອງເດີນທາງໄປທາງໄກອີກແລ້ວພີ່ນ້ອງເອີຍ ໄປເຮັດງານເໝົາງານນະ ເໝົາງານພູກະເບີງ ຫຼືວ່າພູກະໂລບ້ານເຮົາລະພີ່ນ້ອງເອີຍ. ຕອນນີ້ກະຢູ່ຈັງຫວັດລາຊະບູລີນີ້ ຕອນນີ້ກະຢູ່ລາຊະບູລີເນາະ ກະອຳເພີເມືອງລາຊະບູລີ. ຕອນນີ້ຊິມຸ່ງໜ້າໄປສູ່ໂພທາລາມ ເພາະວ່າໄປພູກະເບີງຢູ່ຫັ້ນນະ ເຖົ້າແກ່ໄດ້ເໝົາງານໄວ້ຢູ່ຫັ້ນ ກະເລີຍໄດ້ໄປເໝົາພູກະເບີງນຳເພິ່ນ ພູກະໂລນຳເພິ່ນນັ້ນແຫຼະເນາະ. ເພິ່ນຄືເໝົາ ເລີຍເໝົາໄປ ກະເລີຍໄປສອງຕາຍາຍຄືເກົ່າພີ່ນ້ອງເອີຍ. ການເດີນທາງມື້ນີ້ກະເດີນທາງອອກແຕ່ເຊົ້າແດ່ ກະລົດລາກະມີຫຼາຍປານເລີ ລົດກະມີຫຼາຍ ກະນ້ອຍໆ ກະພໍດີໄປພີ່ນ້ອງເອີຍນະ. ຕອນນີ້ກະບ່າວຕາກະໃຊ້ຄວາມໄວຢູ່ປະມານ 70 80 ນີ້ລະ ຄັນໄປໄວຫຼາຍກະຢ້ານອັນເຖົ້າທາງຫຼັງເພິ່ນຕົກຫຼົ່ນ ຢ້ານເພິ່ນເຮໄປ ກະເລີຍຄ່ອຍເປັນຄ່ອຍໄປ. ກະຄືວ່າກ່ອນຊິໄປເອງນີ້ກະຍ້ອນໄປເລີຍ ຍ້ອນວ່າເພື່ອເຖົ້າແກ່ເພິ່ນຊິໄປສົ່ງຮອດນະ ສວາຍ 9 ໂມງ 10 ໂມງ ກໍຍັງບໍ່ຮອດບ່ອນແຫຼະ. ບ່າວຕາກໍເລີຍຕັດສິນໃຈພາກັນເອົາລົດຈັກນີ້ລະຂີ່ໄປເອງ ຫຼືວ່າລົດມໍເຕີໄຊຂີ່ໄປເອງນີ້ລະ ເພາະວ່າເອາະລົດໄວ້ໜຶ່ງຄັນ ສຳລັບໄປງານເໝົາພູກະເບີງໃນນີ້ລະພີ່ນ້ອງເອີຍ. ຄັນໃຫ້ເພິ່ນໄປສົ່ງກໍ 9 ໂມງ 10 ໂມງ ເພິ່ນກໍຍັງບໍ່ທັນຮອດບ່ອນ ກໍເລີຍເອົາລົດໄປເອງ. ກະຄ່ານ້ຳມັນກະມີຫຼາຍປານເລີເນາະ ກະປູບ່ອນໜຶ່ງກະໝົດຢູ່ປະມານ 300 400 ຄ່ານ້ຳມັນກະຄ່າຢູ່ຄ່າກິນນັ້ນລະ ໝົດຫຼາຍກວ່າພີ່ນ້ອງເອີຍ. ອັນນະ ທິວທັດຂ້າງທາງກະຍັງສວຍງາມຢູ່ເດ້ ເພາະວ່າບັນຍາກາດມັນຍັງຕອນເຊົ້າມື້ນີ້ນະ ມີທັງສາຍປານເລີ ກະຟ້າວໄປແຕ່ເຊົ້າ ແລ້ວກະບ່າວຕາກະຊິເອາະ ກະເອາະແຕ່ເຊົ້າໆແດ່ ຕອນກັບກະຊິເອາະ ຊິກັບມາແຕ່ພຸ້ນກະຕອນຄ່ຳໆ ພີ່ນ້ອງເອີຍ. ຊິມີມາສົ່ງເວລາລົດເລີກໂຮງຮຽນນັ້ນ ບ່າວຕາມີມາ ເຂົາເລີກໂຮງຮຽນແລ້ວຈັ່ງມາຕອນເຊົ້າຄືກັນ. ຕອນເຊົ້າບ່າວຕາກະເອາະແຕ່ເຮືອນກ່ອນ ເຂົ້າໄປຫ້ອງນ້ຳໂຮງຮຽນ ເພາະວ່າລົດໄປສົ່ງນັກຮຽນນັ້ນຫຼາຍ ຫຼາຍ ຫຼາຍແຮງແທ້ໃດ໋ ລົດບ້ານເຂົາມີຄືລົດບ້ານເຮົາ. ມື້ນີ້ກະຊິຖ່າຍທິວທັດຂ້າງທາງໄປເບິ່ງເລື້ອຍໆເດີພີ່ນ້ອງເດີ. ດຽວໄປພົບພໍ້ກັນຢູ່ພຸ້ນແຫຼະ ຄັນບ່າວຕາໄດ້ຖ່າຍກະຊິໄດ້ຖ່າຍໃຫ້ເບິ່ງຕອນພູກະເບີງຫັ້ນນະ ຕອນພູກະໂລນະ. ຖ້າບໍ່ໄດ້ຖ່າຍກະເປັນແນວໃດກະຢ່າວ່າກັນເດີພີ່ນ້ອງເດີ. ໄປພົບພໍ້ກັນ.